ເອົາ ຂັ້ນຕອນຕໍ່ໄປນີ້ ເຮົາຈະເອົາປູນຂາວທີ່ໄດ້ກຽມຮຽບຮ້ອຍເນາະ ຈະມາໂຮຍຫວ່ານໃຫ້ທົ່ວກອງຂີ້ເລື່ອຍເນາະ. ຈັບສອບໄປເລີຍລູກ. ໃສ່ຄຸສະບາຍກວ່າ. ຝາລົມແດ່ລູກ. ອັນນີ້ຈະເປັນການອັດຄລິບເພື່ອສາທິດໃຫ້ທ່ານທີ່ເຂົ້າມາຕິດຕາມຊົມ. ແລ້ວມີຕົວໄກ່ມາລົບກວນເນາະ. ຕົວໄກ່ກໍຈະມາຊ່ວຍຄົນເຮັດວຽກວ່າ. ປູນຂາວຈະເປັນການຂ້າເຊື້ອລາຕ່າງໆເນາະ ທີ່ຂີ້ເລື່ອຍ ມັນຈະເປັນຂີ້ເລື່ອຍທີ່ມີສິ່ງສ່ວນປະສົມຫຼາຍອັນເນາະ ເພື່ອເປັນການຂ້າເຊື້ອ. ຫວ່ານມັນທົ່ວໂລດ. ໃນທາງຫຼັງລູກແຖວຕີນ. ແລ້ວເອົາຮຳມາຫວ່ານບາດນີ້. ຂັ້ນຕອນນີ້ເຮົາຈະເອົາຮຳເນາະ ຮຳລະອຽດ ໜຶ່ງສອບ ໜຶ່ງກະເປົາເນາະ. ເຮົາຈະເອົາຮຳລະອຽດມາໂຮຍຫວ່ານໃຫ້ທົ່ວ. ຫວ່ານຫຼາຍໆໂລດ ໃຫ້ມັນທົ່ວ. ແຖວຂອບແຖວແຄມມັນກໍຫວ່ານໄປໝົດເລີຍ. ຊິ້ນສ່ວນໃນການປະສົມຄັ້ງນີ້ຈະມີຫຼາຍພາກສ່ວນ ປະເພດອາຫານເສີມ ເປັນຕົ້ນຈະເປັນຂີ້ເລື່ອຍ ໄມ້ເນື້ອອ່ອນ ຈາກນັ້ນຈະເປັນປູນຂາວ ສາມາດຈະເປັນເຂົ້າປ່ຽນ ດີເກືອ ຟູໄມ້. ອັນນີ້ຄືອາຫານເສີມໃນການປະສົມຂີ້ເລື່ອຍເນາະ. ອັດຕາສ່ວນໃນການປະສົມຂີ້ເລື່ອຍຈະຢູ່ບັນຈຸໃນ 15 ກະສອບ 15 ເປົາ. ຖັດຕໍ່ມາຈະເປັນອັນດັບສອງ ຈະເປັນຮຳ ຮຳໜຶ່ງເປົາ ເຂົ້າປ່ຽນ 15 ກິໂລ ປູນຂາວສອງຖົງ. ຈາກນັ້ນຈະແມ່ນດີເກືອ ຟູໄມ້ ຢິບຊຳ ແນວລະ 1 ກິໂລ. ອັນນັ້ນຄືອາຫານເສີມ.